ແຕ່ຄົນງາມໆ ມື້ນີ້ເນາະ. ມື້ນີ້ມີສາວລາວຜູ້ໜຶ່ງ ແລ້ວກະສາວເຜົ່າກະໂດສາມມື້. ຄ່ອຍໆເດີ ນ້ຳຮ້ອນເດີ. ເປັນຈັ່ງໃດ? ແຊບ ແຊບ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ຂ້ອຍຍັງຢູ່ທີ່ບ້ານຕາງກວນ ເມືອງສະໝວຍ ແຂວງສາລະວັນຄືເກົ່າເດີທຸກຄົນ. ກະເປັນ EP ຕໍ່ມາແລ້ວລະ ຫຼັງຈາກເຮົາໄປຕາມຕິດວິຖີຊີວິດຂອງນ້ອງເທີນໃນແຕ່ເຊົ້າໆນະ. ວິດີໂອນີ້ເຮົາຊິໄປທີ່ໂຮງຮຽນ ໄປຈັດກິດຈະກຳທຸກຄົນ. ມື້ນີ້ມີເມນູຕົ້ມເຂົ້າເປະແດ່ ແລ້ວກະມອບເຄື່ອງນຸ່ງໃຫ້ນັກຮຽນນະ ແລ້ວກະມອບປັດໄຈ ຄ່ານ້ຳມັນລົດນ້ຳມັນລາງໃຫ້ນາຍຄູເພິ່ນນະ. ປະຈຳການນີ້ມີແຕ່ສອງຄົນເທົ່ານັ້ນທຸກຄົນ. ນັກຮຽນ 30 ຄົນທຸກຄົນ. ເຮົາຊິໄດ້ໃຫ້ນ້ອງເທີນກັບນ້ອງຮີມໄປຊ່ອຍວຽກເຮົາແດ່ນະ. ສະບາຍດີ. ທີມງານເດີນທາງມາຈາກເມືອງພີນ ເຫຍົາ ເຫຍົາ ເຫຍົາກັບທາງ. ສະບາຍດີ. ປ່ຽນລົດມາມື້ນີ້ ເອົາຄັນນີ້ໄປໂຮງຮຽນ ເພາະວ່າທາງຂຶ້ນໄປໂຮງຮຽນນີ້ມັນມື່ນ. ຄັນນັ້ນກໍເອົາຢາງນ້ຳອອກ ພໍດີເຈີຝົນຕົກພໍດີເລີຍ. ໄດ໋ ເລດບາຂ້ອຍກະ ແຄດບາຂ້ອຍກະລຽບຮ້ອຍ ຫັກຕັບມື້ຄືນນີ້ ຕຳຫີນລຽບຮ້ອຍ. ຄັນນີ້ໄປໄມ່ລອດລະ ຈອດປະໄວ້ນີ້ ຈອດປະໄວ້ເຝົ້າເຮືອນໝໍເຕີມນີ້. ຄັກໆໆ ຊີ້ລະເສັ້ນທາງ. ເອົາ ມື້ນີ້ເຮົາເບິ່ງກາງເວັນຊັດໆເລີຍມື້ນີ້. ນີ້ເສັ້ນທາງນີ້ ມີແຕ່ບ່ອນໂຫດໆ. ອໍ ໂອ້ ຄັນວ່າຝົນຕົກນີ້ລຽບຮ້ອຍນີ້. ມື້ນີ້ມັນແດດໆໄດ້ແລ້ວມື້ນີ້. ອໍ ມັນເປັນທາງທີ່ລົດເຂົາບັນທຸກອັນນັ້ນ ມັນຕົ້ນ ແກ່ມັນຕົ້ນໄປຂາຍຢູ່ຫວຽດນາມ. ມັນກໍເລີຍເປັນໂຊກເປັນເຫວ. ອຸ້ຍ ມັນບໍ່ຂຶ້ນ. ເຫັນບໍ່? ນີ້ແຫຼະນະຖະໜົນ. ບ້ານສວນ ສະບາຍດີ. ອໍ ບໍ່ໄດ້ໄປຖາງໄຮ່ບໍ່ມື້ນີ້? ບໍ່. ແລ້ວເດ້? ຍັງບໍ່ທັນຖາງ ຢູ່ເຮືອນ. ອັນນີ້ບໍ່ RM ບໍ່ນີ້? ອໍ ຜູ້ສາວ. ເອື້ອຍເຈົ້າໄປທາງໃດ? ໄປຮັບຈ້າງ. ໄປຮັບຈ້າງ. ໄປຮັບຈ້າງຫາເງິນຢູ່ຫວຽດບໍ່? ອໍ ມື້ນີ້ຢູ່ເຮືອນເອົານ້ອງ. ອໍ ໃນການຈັດກິດຈະກຳມື້ນີ້ກະນັກຮຽນນີ້ມາມີເບິດໄປເລີຍໄດ໋ທຸກຄົນນະ. ກະມີຜູ້ເລັກຜູ້ນ້ອຍໄດ໋ນະ. ຊ່ວງນີ້ເຂົາເຈົ້າໄປເອົາເຂັມຢູ່ປ່າຢູ່ດົງ ນັກຮຽນຄ່ອນຂ້າງເບົາບາງນະ. ອີງຕາມທີ່ນີ້ສະພາບຢູ່ຊົນນະບົດທຸກຄົນເດ້ ແຕ່ມັນໄກຈາກແຫຼ່ງນ້ຳເດ້ ໂຮງຮຽນກໍໄດ້ ນີ້ໄດ໋ ຕິດກັບບ້ານເຮືອນຂອງຊາວບ້ານເລີຍແຖວນີ້. ນ້ຳເຂົາເຈົ້າໄປຕັກຢູ່ພຸ້ນ ນ້ຳມາແຕ່ງຢູ່ໂຄກິນໄກ ກະຄ່ອນຂ້າງລຳບາກຢູ່. ກາງເວັນມາມື້ເລີ່ມມັນແດດແລ້ວ ເຂົາເຈົ້າເອົາເຂົ້າມາຕາກຈັ່ງຊີ້ແຫຼະ ຕາກແຫ້ງແລ້ວຈະນຳໄປສີນະ. ອັນນີ້ເຮືອນນ້ອງຈຶບ ນ້ອງເຈິ້ມ ນ້ອງເຈິດ ສາມເອື້ອຍນ້ອງສາມສາວຢູ່ນີ້ ສາມສາວເຜົ່າບຣູ ນີ້ແຫຼະທຸກຄົນນະ. ເຮົາຈະໃຫ້ ຜູ້ສາວນີ້ສາມຄົນມາຊ່ອຍວຽກເຮົາມື້ນີ້ ຈະມີນ້ອງຮີມ ແລ້ວກໍນ້ອງເທີນນະ ແລ້ວກໍນ້ອງເຈິມ. ບໍ່ວ່າຊິຫາມເອົາເຕັມອັນນີ້ເລີຍ ບໍ່ເຕັມຕິ? ເອົາເຕັມ ເອົາເຕັມຫາມບໍ່ໄດ້ເດ້. ຈະຫາມໄດ້ ຊ່ຳນີ້ແມ່ນພໍແລ້ວບໍ່? ຊ່ຳນີ້ບໍ່ແມ່ນພໍແລ້ວບໍ່ຈັກ. ເຂົ້າປຽກເທື່ອໜ້ອຍ ເຮົາເອົາມາລ້າງຢູ່ພີ້ ມັນຈະບໍ່ໄກນ້ຳ ມີແຕ່ເອົານ້ຳຕົ້ມນີ້ຊິ ໃຫ້ຕະເກາະຊິ ອາຣາວຕາງໃນເລີຍ ກໍຊິເອົາໄປລ້າງຢູ່ພຸ້ນເລີຍ. ເອົາ ດຽວເຮົາ ພີ້ລະຄືຈຸດຕັກນ້ຳເຮົາມັນໄກ ໜັກເນາະ. ສາມສາວມາຊ່ອຍວຽກເຮົາ. ເຫັນອ້າຍເວົ້າແລ້ວມັນຫຼາຍ ອ້າຍເວົ້າແລ້ວມັນຫຼາຍໂພດ ເຫັນ ນ້ຳຫຼາຍໂພດ. ເອີຍເດີ ເຄີຍກິນບໍ່ເຂົ້າເປະ? ເຄີຍກິນ ນີ້ກໍເຄີຍກິນແຕ່ດຸ້ຍແຖວນີ້ເນາະ. ອໍ ດຸ້ຍ ໃຫ້ອ້າຍຊ່ອຍບໍ່? ບໍ່ໃຫ້ຊ່ອຍອີກ. ອ້າຍເວົ້າແລ້ວຢ່າເອົາເຕັມ ເອົາຫຼາຍມັນໜັກ. ໜັກນີ້ເວົ້າແນວໃດພາສາເຈົ້າ? ຕັງ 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 ຍິ້ມດູ ສາວຮີມ ດົນແລ້ວເຮົາບໍ່ໄດ້ເຫັນກັນເນາະ. ດົນນີ້ວ່າເລີຍ ດຸນ ຮູ້ຈັກພາສາກັນເລີຍ. ເອົ້າ ຕ່າງຄົນຕ່າງ ຕາຍອອກບົນມຸກນັງ ເຈັດ ຕ່າງຄົນຕ່າງເດົາພາສາກັນ. ເອົາ ນີ້ ຕົວນີ້ຈະເປັນລູກຊີ້ນ. ອັນນີ້ຄືຊ່ຳເຮົາຖືມາໄດ້ ຖືຊ່ຳຖືມາໄດ້. ຊີ້ນໝູ ແລ້ວກໍອັນນີ້ກະດູກຂ້າງໝູ. ອໍ ກະດູກຂ້າງໝູຢູ່ພີ້. ແລ້ວກະດູກໝູ. ອັນນີ້ເປັນກະດູກໝູ ຕົວນີ້ກະດູກຂ້າງ. ຊື້ກ່ອງໂຟມມາແຕ່ເມືອງພີນບໍ່ໄດ້ນີ້. ເອົາ ອັນນີ້ກໍຈະເປັນເຂົ້າເປະທີ່ເຮົາຈະເຮັດກິນ. ຖ້ວຍໂບ່ງຄົບເລີຍ ເອົາມາມື້ນີ້ ແຕ່ວ່າເພິ່ນມີໝໍ້ ຢູ່ໂຮງຮຽນມີໝໍ້ຮຽບຮ້ອຍ ມີໝໍ້ ມີກະຊາມນະ ມີຖ້ວຍ ມີໂບ່ງ ຄົບແລ້ວ ແຕ່ວ່າເຮົາຊື້ຕື່ມມາກໍ 3 ໂລ ກໍຊິໄດ້ມອບໃຫ້ໂຮງຮຽນເລີຍ ເຮັດແລ້ວນີ້ກໍໄດ້. ອໍ ສາວໂສພາເດີ ເປັນຝີມືຕົ້ມມື້ນີ້ເດີ ເພາະວ່າເຂົາເຈົ້ານີ້ບໍ່ທັນໄດ້ເຄີຍຕົ້ມເຂົ້າເປະແບບຊຸມເຮົາຕົ້ມ. ເຂົາເຈົ້າຕົ້ມນີ້ຕົ້ມເຂົ້າເປະ ອັນເຂົາເອີ້ນວ່າເຂົ້າເປະເຂົ້າ ເຂົ້າເປະເຂົ້າສານ ເຂົາເຈົ້າຕົ້ມມາແຖວນີ້. ລູກຫຼານເດີ. ມີປາບໍ່? ມີ ເຂົາກຳລັງລ້າງ. ອ້າວ ມື້ນີ້ໂມ ມີແຕ່ຄົນງາມໆ ມື້ນີ້ເນາະ. ມື້ນີ້ມີສາວລາວຜູ້ໜຶ່ງ ແລ້ວກະສາວເຜົ່າກະໂດສາມມື້ນີ້. ເພິ່ນເລີຍວ່າຊື່ເຈົ້ານັ້ນເລີຍວ່າເຈິບບໍ່ ຫຼືເຈິນ? ເຈິນ ເຈິນ ສາວເຈິນ. ເອື້ອຍເພິ່ນສອງຄົນລະໄປຫາເງິນຢູ່ໃສ? ຢູ່ຫວຽດ. ອໍ ໄປທຳງານໄກເນາະ. ເອົາ ຂັ້ນຕອນແລກໆ ເຮັດແນວໃດ? ລ້າງ ລ້າງຕົວນີ້ກ່ອນເນາະ. ອັນນີ້ຈະເປັນເຂົ້າເປະທີ່ສຳເລັດຮູບ ເຮົາຈະມາເຮັດໃຫ້ນ້ອງໆເພິ່ນກິນ ແລ້ວກໍພໍ່ໆແມ່ໆເພິ່ນນີ້ລະມາເບິ່ງກິນນຳກັນເລີຍ. ເອົາ ໄຄ ແຕ່ວ່າເຂົາເຈົ້າຖະໜັດໃນການເຮັດກິນ. ເຄີຍເຮັດຢູ່ບໍ່ແບບນີ້? ເຄີຍຢູ່ບໍ່? ບໍ່ເຄີຍ ບໍ່ເຄີຍເນາະ. ມື້ນີ້ເບິ່ງເອົາເດີ ເບິ່ງສາວໂສພາເຮັດ ແລ້ວກະຈື່ໄວ້ ແລ້ວກະມື້ໜ້າກະເຮັດກິນ ເຮັດໃຫ້ພໍ່ໃຫ້ແມ່ກິນ. ທຳອິດກະຕົ້ມນ້ຳກ່ອນ ຕົ້ມນ້ຳແລ້ວກະເອົາໂຕນີ້ມາລ້າງ. ພັດເຊີເດ ເຊີອັນນີ້ກ່ອນ ຫຼືເຊີອັນນີ້ກ່ອນ? ເຮົາຊິຕົ້ມກະດູກກ່ອນ ຕົ້ມກະດູກ ອໍ ແລ້ວກະເອົາລູກຊີ້ນລົງ ລູກຊີ້ນລົງ ແລ້ວກະເອົາອັນນີ້ໃສ່ນຳຫຼັງ. ນີ້ ແກະປະນີ້ກ່ອນ ແລ້ວເຮົາຈັ່ງເອົານ້ຳໃສ່ ລ້າງນ້ຳ ແລ້ວກະຍຸບໃສ່ເລີຍແບບໝໍ້. ອໍ ແກະປະໄວ້ນີ້ກ່ອນ. ອັນນີ້ນີ້ຈະເອົາໄວ້ເຫິງບໍ່ໄດ້ນະ. ໄວ້ເຫິງບໍ່ໄດ້. ເອົາໄວ້ເຫິງມັນຈະເນົ່າ. ອີງຕາມອາກາດ ແຕ່ວ່າຢູ່ໃນອາກາດເຢັນນີ້ກະຢູ່ໄດ້ຫຼາຍມື້ ຖ້າວ່າອາກາດຮ້ອນນີ້ ໂອ້ໂຫ ປະມານ 2 ມື້ເທົ່ານັ້ນ. ແຕ່ວ່າຢູ່ໂຮງຮຽນເພິ່ນນີ້ມີຂໍ້ສະດວກຫຼາຍຢ່າງຢູ່ນະ ໂດຍສະເພາະຄືມີເຮືອນຄົວສຳລັບ ໃນເມື່ອກ່ອນໜ້າຈະເປັນໂຄງການນະ ໂຄງການເຮັດຢູ່ເຮັດກິນນະ ໜ້າຈະເປັນໂຮງຮຽນກິນນອນປະມານນີ້ໃນເມື່ອກ່ອນນະ. ເພິ່ນກໍມີມຸງໄວ້ ເວລາຟ້າລົມຝົນຕົກມາ ໃນຄູເຮົາກໍໄດ້ເຮັດຢູ່ເຮັດກິນຢູ່ນີ້ແຫຼະ. ໂອ້ຍ ເສື້ອຫຼາຍໂພດ ຊຸມເຈົ້ານີ້ ເບິ່ງນີ້ ແມ່ນເຕັມໝໍ້ພຸ້ນບໍ່ນີ້ ພຸ້ນນະ. ໂອ້ຍ ຄວາມແຂງແຮງ. ເອົາ ມື້ນີ້ເອົາເປັນປະສົບການຄັ້ງແລກຂອງນ້ອງເທີນນະ ເພາະວ່າຜ່ານມານີ້ນ້ອງເພິ່ນມີທັນລະເຄີຍຕົ້ມເຂົ້າເປະອັນແບບນີ້ນະ. ມື້ນີ້ກໍຄືນ້ອງເພິ່ນຮຽນຮູ້ໃນການອັນນີ້ເລີຍ. ລູກຊີ້ນເຮົາຊິຜ່າເຄິ່ງກ່ອນ. ກະດູກນີ້ເຮົາ ກະດູກນີ້ຟັກລຽບຮ້ອຍແລ້ວ ກະດູກນີ້ເປັນກະດູກໝູ ກະດູກຄາງພ້ອມນີ້. ເຂົາເຈົ້າຟັກໃຫ້ລຽບຮ້ອຍແລ້ວ. ເອົາຮີມ ຈັກຄົນຜູ້ສາວບ້ານເຈົ້າເຮັດ ຊິນະ ກະມອນ ຕະປັດນະ ຕະປັດນະ ເບິດບ້ານນີ້ຫົກຄົນ ແມ່ນບໍ່? ແມ່ນ. ອໍ ເບິດຫັ້ນລະໄປທຳງານກຸງເທບ ໄປທຳງານຢູ່ຫວຽດບໍ່? ແມ່ນ. ຢູ່ຫວຽດນາມ ເຈົ້າເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍ ມີແຕ່ຢູ່ເຮືອນ ໜຶ້ງເຂົ້າໃຫ້ແມ່ ແມ່ນບໍ່? ໂອ້ ແລ້ວກໍໄປເສຍຫຍ້າໃຫ້ ແມ່ນ ອອງກະພ້າ ຄືອອງຟືນເດ້ເນາະ ກຸຍອຸ້ຍ. ຂະຫຍັນແທ້ໃດ໋ ທຸກຄົນ ໄດ້ເປັນວຽກເປັນງານ. ລືມຊື່ຕະຫຼອດຂ້ອຍ ຈັກຈົບ ຈັກເຈິນ ບໍ່ຈົບ ເຈິນ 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 ນ້ອງເຈິນ ເພາະວ່າຊື່ເຂົາເຈົ້າສາມຄົນຄ້າຍໆຄືກັນ ຜູ້ເອື້ອຍໃຫຍ່ຈຶບ ຈຶບ ເຈິດ ຈຳ ຈຳ. ເປັນນ້ອງຫຼ້າບໍ່ເຈົ້າ? ບໍ່ແມ່ນ ຜູ້ທີສອງ ຜູ້ທີສອງ ອໍ ຜູ້ທີສອງ ນ້ອງຫຼ້າຜູ້ຈຳນະເນາະ. ເຈິດ ຈຳ. ຕື່ນມາບໍ່ໜາວເພິ່ນນະ ຕັ້ງແຕ່ເຊົ້າໆ ນຸ່ງເສື້ອແຂນສັ້ນ ຫຼານນ້ອຍ. ເຄີຍກິນບໍ່ໂຕນີ້? ເຄີຍກິນຢູ່ເນາະ. ເຄີຍ. ສ່ວນຫຼາຍເຮົາໄປກິນເຂົ້າເປະ ກິນເຝີ ເຂົາເຈົ້າໃສ່ໂຕນີ້ ຢູ່ຕາມຮ້ານແຖວໃນເມືອງ. ໄດ້ເວລາແລ້ວບາດນີ້ ກ່ອນອື່ນເຮົາຕ້ອງຕົ້ມນ້ຳກ່ອນ ເອົາກະດູກລົງ. ມັນຕິດເດ້ ເພາະວ່າມັນເຢັນເດ້. ແຊ່ນ້ຳເກາະ ເອົາມາແລ້ວກໍເອົາແຊ່ຕູ້ໄວ້ ໄຄແຕ່ໜຶ່ງມາອາກາດແຖວນີ້ມັນເຢັນແດ່. ໂອ້ໂຫ ເອົາ ຈະບໍ່ ຄວັນ ໂອ້ໂຫ ເຕັມໝໍ້ເລີຍ. ລູກຊີ້ນເອົາລົງພ້ອມກັນບໍ່ເລີຍ? ບໍ່ ບໍ່ ໃສ່ຕາມຫຼັງ. ແມ່ນ ຕາມຫຼັງເລີຍ ໃຫ້ກະດູກອັນນັ້ນກ່ອນ ກະດູກສຸກກ່ອນ. ໂອ້ຍ ເຈົ້າອີກບໍ່? ລະວັງມັນດອນໃສ່ເດີ. ຕາມລົງ ຕາມລົງ. ປາເລີຍ ປາເລີຍ. ຍັງຕອນໜຶ່ງ. ໂອເຄ ໄດ້ແລ້ວ ລ້າງແບບນີ້ແຫຼະ ມັນພໍທີ່ຈະໃຫ້ແປ້ງມັນອອກຊີ້ນະ. ບໍ່ເຄີຍເຮັດເນາະ. ບັດເອົາຜົວກໍເຮັດໃຫ້ຜົວກິນ ເຫັນບໍ່ ຮິມ? ບັດກໍເອົາຜົວກໍເຮັດໃຫ້ຜົວກິນ ເຮັດໄວ້. ຈັກມື້ໃດແລ້ວເພິ່ນໂຊກດີນີ້ ຕອນນີ້ຍັງບໍ່ມີຄົນມາຈີບ. ຍັງໂສດ ຍັງໂສດຄືເກົ່າ ມາປີນີ້ຍັງໂສດຄືເກົ່າ. ນ້ອງເທີນໄດ້ມີແລ້ວບໍ່? ຍັງບໍ່ມີຢູ່. ໂອ້ຍ ນ້ອງສາວເຮົານີ້ ອາກາດກໍໜາວໆ ປານນີ້ຍັງບໍ່ມີຄູ່ມີຄີງ. ເອົາ ເລີ່ມແລ້ວ ເລີ່ມປຸງແລ້ວ. ອັນນີ້ເອົາລູກຊີ້ນລົງກ່ອນ ຫຼັງຈາກຕົ້ມກະດູກສຸກແລ້ວນີ້. ໂອ້ຍ ຫອມເດ້ ຫອມບໍ່? ຝີມືສາວໂສພາ. ຈື່ຢູ່ບໍ່ນີ້? ຈື່ຢູ່ບໍ່ຂັ້ນຕອນເຮັດນີ້? ຈື່ເນາະ? ຈື່. ໂອເຄ ທຳອິດເຮົາກໍເອົາຕົ້ມນ້ຳກ່ອນ. ຕົ້ມນ້ຳແລ້ວກໍຕົ້ມກະດູກ ຕົ້ມກະດູກແລ້ວກໍເອົາລູກຊີ້ນລົງ ຕົ້ມກະດູກສຸກແລ້ວ ແລ້ວກໍປຸງ ປຸງໃຫ້ພໍດີ ແລ້ວກໍ ປຸງໃສ່ເກືອ ໃສ່ແປ້ງນົວໃຫ້ມັນແຊບ ໃສ່ຂະໜໍ່ ໃສ່ແຕ່ຂະໜໍ່ກໍໂອເຄແລ້ວ. ແລ້ວເຮົາກໍລ້າງອັນເສັ້ນເຂົ້າເປະຫັ້ນ ແລ້ວກໍໂຕນລົງເລີຍ ສະໜ້ອຍ. ສະໜ້ອຍນີ້ແປແນວໃດຈັກໜ້ອຍ? ບ້ານເຈົ້າເອີ້ນແນວໃດຈັກໜ້ອຍ? ໝໍ້ຫອຍບໍ່ ຫຼືກູໄມ້? ກູໄມ້ ກູໄມ້. ອໍ ກູໄມ້ຈັກໜ້ອຍ. ນີ້ມັນພົດແລ້ວກໍເອົາເສັ້ນເຂົ້າປຽກລົງເລີຍ ຜູ້ພາເດີ ລົງຈັບລົງເລີຍ ຄ່ອຍໆເດີ ນ້ຳຮ້ອນເດີ. ຊ່ຳຊິກິນ ເຕັມໝໍ້ເລີຍເນາະ. ໂອລະນໍ ບໍ່ແມ່ນໂອເຄເດ້ ໂອລະນໍ. ປາທິໂທ ເບິ່ງມັນຂຶ້ນເຕັມໝໍ້ເລີຍ. ເສັ້ນເຂົ້າປຽກສຸກ ກະວ່າມັນສຸກ ປະມານ 5 ນາທີເນາະ ນີ້ເນາະ. ເປັນເວະເບິດຜູ້ສາວ. ຄ່າດອງກໍບໍ່ໄດ້ແພງເດ້ ຕ່ຳສຸດເທົ່າໃດກໍຄ່າດອງ 13 ລ້ານບໍ? 10 ລ້ານເນາະ ຕ່ຳສຸດເນາະ 10 ລ້ານຂຶ້ນໄປ. ຄ່າດອງຕ່ຳສຸດແມ່ນ 10 ລ້ານຂຶ້ນໄປ ໝື່ນປາຍກວ່າບາດທຸກຄົນ ຄັນຄ່າດອງເລີ່ມຕົ້ນ ຕາມຖານະຝ່າຍຊາຍມີໄດ໋. ຖ້າວ່າເຈົ້າບ່າວມີແດ່ກໍຕ້ອງໄດ້ 20-30 ລ້ານພຸ້ນລະຄ່າດອງນະ. ແລ້ວກໍມີງົວແດ່ ມີໝູ ມີເປັດ ມີໄກ່ ກໍຈຳຜີໄດ໋. ເອົາຄັກໆໄດ໋ ຄືເຮົານີ້ແລ້ວ ເຮົາເຈັບແອວ. ເອົາ ໜຶ່ງ ສອງ ສາມ ນີ້ໆ ບ່ອນພຽງໆ ພີ້ ເອົາມາພຽງໆ ພີ້. ຊັ່ງນ້ຳໜັກນີ້ໄດ້ບໍ່ 70 ໂລ? ຮະ ບໍ່ຮອດຕິ ປະມານ 50 ນີ້ແຫຼະ ບໍ່ 50 ລົງມາ. ຜັກສາຍ ອຸ້ຍ ຜັກບົ່ວ ຜັກຫອມເດຢູ່ນີ້ ຄັນມີເຮົາໃສ່ນະ ບໍ່ມີແລ້ວ. ເຮັດເນາະ ບໍ່ໄດ້ເຮັດ ບໍ່ໄດ້ເອົາມາຊ້ຳ ບໍ່ມີນ້ຳນະ ກໍຊິບໍ່ໄດ້ເຮັດ. ຍັງດີຢູ່ ເຮົາຖືຜັກສາຍມາແຕ່ເຮືອນ ຊັ້ນແລ້ວເລີຍ ມີແຕ່ນີ້. ມັນໄກຕະຫຼາດ. ເພາະຜ່ານມາເຮົາກໍເຄີຍເຮັດ ຕອນມີນ້ຳນະ ກໍໄດ້ເຮັດຢູ່ນີ້ ແຕ່ວ່າດຽວນີ້ບໍ່ມີນ້ຳເດ້. ໃສ່ຜັກສາຍ ມາບໍ່ ບໍ່ ນ້ຳອັນນັ້ນ ມັນມີເຂົ້າຕັນໝົດນະ. ໂອ້ໂຫ ຫອມທວນໆ. ພໍນັ້ນລະເນາະ ກະທຽມຂົ້ວເນາະ ຈຽວເອງກໍໄດ້. ຫອມຄັກເລີຍ ພ້ອມເສີບ. ຊິມ ດຽວໃຫ້ນາງເອກເຮົາມາຊິມລອງເບິ່ງ. ສາມຄົນເດ້ ຜູ້ປຸງຄະລຳ ເອົາຜູ້ປຸງຊິມແລ້ວ ຊິມແລ້ວພໍດີ. ເອົາມານູເທີນ ຕັກຊິມເລີຍ ຕັກຊິມເລີຍ ນີ້ເອົາບ່ວງໜ້ອຍຕັກຊິມເລີຍ. ຄືກໍແມ່ນຄືເຈົ້າ ເອົາເຕັມໂບ່ງເລີຍ. ສົບຕອນຮ້ອນເລີຍ. ລະວັງມັນໂລະປະໄດ໋. ຢ່າວ່າມົວແຕ່ເຂີນ. ລາວເຊົາເຂີນແລ້ວ. ເປັນຈັ່ງໃດ? ເປັນຈັ່ງໃດ? ແຊບ ແຊບ. ແຊບນີ້ພາສາບ້ານເຈົ້າວ່າແນວໃດ? ອຽມ ອຽມ. ອໍ ລືມແລ້ວ ເກືອບເວົ້າວ່າແອມ ອຽມ. ໄດ້ບໍ່ 50 ໂລ? ໄປຄົນລະຂ້າງກໍໄດ້. 50 ໂລໄດ້ບໍ່ພໍ່ບ້ານ? ຈອມເຕີຍ ຈຳ ບໍ່ຮອດດອກ ປະມານ 45 ໂລ. ໄດ້ຍົກຂຶ້ນເລີຍ ທັງນ້ຳທັງຕອນ. ຂຶ້ນໄດ້ບໍ່? ເອົາ ເຮັດສອງເທື່ອ ພັກກ່ອນ ພັກກ່ອນ. ອ້າວ ອາຫານເຮົາພ້ອມແລ້ວ. ຈະລວກເສັ້ນເດ້ ເພາະມັນຍາວ. ເຂົ້າປຽກ ເຂົ້າປຽກ ພາສາແຖວນີ້ເຂົາເຈົ້າເອີ້ນວ່າດຸຍ. ກະດູກ ກະດູກຢູ່ພື້ນ ກະດູກລູກຊີ້ນ. ເອົາຂ້າງດຽວກ່ອນ ຂ້າງນີ້ກ່ອນ. ເອີ ເອົາຂ້າງນີ້ກ່ອນ ຂ້າງນີ້ກ່ອນ. ອ້າວ ອ້າວ ເລີຍນະ ລະວັງເດີ ລະວັງເດີ. ໃຈລະເນາະ. ເລ່ນໄປພີ້ເລີຍ ພໍ່ບ້ານເອີຍ ເລ່ນໄປເລີຍ. ອ້າວ ແມ່ອີກຈ້າ ຫຍັບມາອີກ ຫຍັບມາອີກລູກ ຫຍັບມາ. ຊິກ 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 ຕອດ ຕອດ. ເອີ ຫຍັບມາອີກ ຫຍັບມາອີກ. ຕອດເລີຍ. ມັນເຢັນໆ ກ່ອນຈະກິນເດີ ມັນຮ້ອນໂພດເດີ. ໄວ້ເນາະ ເພິ່ນເອົາໄວ້ເນາະ. ຊີ້ນເບິ່ງເດີ ໃສ່ຫຼາຍເດີ ຫຼັງບໍ່ໄດ້. ເອີ ໃສ່ອັນນັ້ນເອົາ. ເອີ ໃສ່ອັນນັ້ນເອົາ. ຫຼາຍ ຜູ້ຢູ່ທາງຫຼັງນະເບິດລະຫາ. ໄປທາງນັ້ນກ່ອນ ໄປສຸກກ່ອນເນາະ ທາງນີ້ສຸກກ່ອນ. ກະເຕົ້າບໍ່? ອະເຕາະ. ກິນເລີຍ. ຊິໃຫ້ເຂົາຮັບເລີຍບໍ່? ຮັບປະທານເລີຍ. ເອີ ກິນໂລດ. ຈານລະ ຈານລະ ໃຫ້ລະ ອາຈານມາວິນ ຈານລະ ຈານເລີຍ. ເອົາ ບໍ່ວ່າ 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 ບໍ່ ໃສ່ ໃສ່ ເດາະ ເດາະ. ກິນແຊບໆ ເດີ ແອມ ອຽມ ແຊບນີ້ອຽມບໍ່? ແມ່ນບໍ່? ອຽມ ອຽມນີ້ຄືແຊບ. ອຽມບໍ່? ອຽມ ອຽມນີ້ຄືແຊບ ອຽມແປວ່າອະລ່ອຍ. ອຽມເນາະ ຄູ່ກັນເນາະ ແຖວນີ້ເນາະ. ເອົາ ມື້ນີ້ຈັດອາຫານທ່ຽງໃຫ້ນ້ອງໆ ເພິ່ນ ຈະເປັນເມນູຕົ້ມເຂົ້າປຽກ ພີ່ນ້ອງເອີຍ. ອະລ່ອຍ ແຊບບໍ່ລູກ? ແຊບບໍ່? ແຊບ ແຊບຫຼາຍເນາະ. ອ້າວ ກຳລັງກິນແລ້ວນີ້. ປົກກະຕິເຂົາເຈົ້າກໍເລີກໂຮງຮຽນແລ້ວກໍເມືອກິນເຂົ້າຢູ່ເຮືອນ ມື້ນີ້ກິນເຂົ້າຢູ່ໂຮງຮຽນເລີຍ. ມື້ນີ້ເມນູຕົ້ມເຂົ້າປຽກແຊບໆ ຈາກຝີມືສາວໆ ຝີມືສາວໂສພາກັບນ້ອງເທີນ ນ້ອງຮີມ ນ້ອງຈົບ. ແຊບບໍ່? ແຊບບໍ່ ແນວໃດ? ອຽມ ອຽມ ອຽມ. ກະວັດ ກະວັດ. ໂທ້ ກິນເບິ່ງຝີມືສາວໆ ກັນ. ໂອ້ ຄັກເລີຍ. ເຄີຍກິນຢູ່ບໍ່ແບບນີ້? ບໍ່ເຄີຍ. ຄັ້ງແລກໃນຊີວິດເລີຍ ມື້ນີ້ເລີຍ. ມື້ນີ້. ຮີມໄດ້ເຄີຍກິນບໍ່? ນີ້ເຄີຍ. ນັກຮຽນກໍໄດ້ກິນ ເຮົາກໍໄດ້ກິນ ຜູ້ຊ່ອຍເວະເຮົາກໍໄດ້ກິນ ພໍ່ແມ່ນັກຮຽນກໍໄດ້ກິນນຳ ພໍ່ບ້ານກໍໄດ້ກິນນຳ. ຕາມຈຸດປະສົງເລີຍ ແບບກະດູກໝູກະຫຼາຍ. ມີກະດູກຂ້າງໝູແດ່ ຊີ້ນໝູແດ່ມາ ລູກຊີ້ນແດ່. ໂອ້ ຖ້ວຍທີສອງກໍມີເນາະ ຖືວ່າກິນຫຼາຍແລ້ວພຸ້ນນະ. ຜູ້ສາວໄປໃສເບິດ ມື້ນີ້ຍັງເຫຼືອແຕ່ສາມຄົນ. ໄປທຳງານ ໄປເຮັດວຽກ ໄປຫາເງິນບໍ່? ປອດແທ້ບໍ່? ໄປຮັບຈ້າງເນາະ. ອັນກະດູກກະຍັງ ກະດູກລູກຊີ້ນຍັງ ເຂົ້າເປະກະຍັງ. ແມ່ນ. ມອບໃຫ້ອັນນາຍຄູເພິ່ນໄປແບ່ງຍາດຕິພີ່ນ້ອງບ້ານໃກ້ເຮືອນຄຽງແຖວໂຮງຮຽນນີ້ແຫຼະກິນ. ແມ່ນ. ສາວໆ ເຮົາກໍອີ່ມນະ ຜູ້ຊ່ອຍເວະເຮົາໄດ້ສາມສາວນະ. ຈ້າເລີຍກະດູກ ໃສ່ ສຳລັບພາລະກິດເຮົາຄືຈະແລ້ວແລ້ວທຸກຄົນນະ. ມາຮອດຂັ້ນຕອນນີ້ກໍຂັ້ນຕອນສຸດທ້າຍ. ອີ່ມບໍ່? ເປັນຈັ່ງໃດ? ແຊບບໍ່ອາຫານ? ແຊບ. ອັນນີ້ນີ້ບໍ່ແມ່ນອ້າຍຈ້າງເດີ ບໍ່ແມ່ນອ້າຍຈ້າງເດີ ນ້ຳໃຈເລັກໆນ້ອຍໆ. ເຮັດຈັ່ງໃດເອົາ? ຕອບແທນຄ່າແຮງງານເລັກໆນ້ອຍໆເດີ. ຜູ້ລະ 200,000 ທີ່ມາຊ່ອຍວຽກ ຂອບໃຈເດີ ຂອບໃຈຫຼາຍໆ. ສຳລັບກິດຈະກຳນີ້ກະເຮົາດຳເນີນມາຕັ້ງແຕ່ເຊົ້າ ຕອນນີ້ກະເວລາ 13 ນາລິການະ ກໍພໍດີກິນເຂົ້າທ່ຽງຢູ່ທີ່ໂຮງຮຽນເລີຍ ກິນເຂົ້າເປະນຳລູກໆຫຼານໆ. ມື້ນີ້ເຮົາກິດຈະກຳເຮົາຄືມີຕົ້ມເຂົ້າເປະນະ ເຊີກະດູກໝູ ກະດູກຂ້າງໝູນະ ມີລູກຊີ້ນໃຫ້ເຮົາ ຜູ້ໃດ ເຮົາຊື້ມາແຕ່ເມືອງເລີຍ ເດີນທາງມາຍາກໆ ເພື່ອຊິຮອດທຸກຄົນ ມີຄຶດມີ ກະວ່າຊິບໍ່ໄດ້ເຮັດແຫຼະ ເພາະວ່າໜຶ່ງມາ ຄັນເຮົາມີເຮັດມື້ນີ້ກະ ເຂົາເຈົ້າຊິເສັງ ສອບເສັງປະເພດໜຶ່ງ ແລ້ວເຂົາເຈົ້າຊິພັກນະ ແລ້ວເຮົາກະເຮີນ້ອງເທີນ ນ້ອງຮີມ ແລ້ວກະນ້ອງ ມີນ້ອງອີກຜູ້ໜຶ່ງ ເຈັດ ນ້ອງເຈັດມາ ເຂົາເຈົ້າມາຊ່ອຍເວະ ມາຕົ້ມເຂົ້າເປະນຳ ມື້ນີ້ກະພໍດີສາທິດວິທີການຕົ້ມເຂົ້າເປະໃຫ້ນ້ອງໆເພິ່ນ ແລ້ວກະພໍ່ໆແມ່ໆໃຫ້ໄດ້ເບິ່ງນຳກັນ ເພາະວ່າຢູ່ເຂດນີ້ເຂົາເຈົ້າຍັງບໍ່ທັນເຄີຍທີ່ວ່າຕົ້ມເຂົ້າເປະປະເພດນີ້ ເຂົາເຈົ້າສ່ວນຫຼາຍກະເອົາເຂົ້າຈ້າວມາ ເອົາເຂົ້າສານມານີ້ກະຕົ້ມເຊີເລືອດໝູຕາມງານດອງຕ່າງໆ ເຂົາເຈົ້າເຄີຍກິນແບບນັ້ນນະ. ອັນນີ້ກະ ເອົ້າ ກ່ອນຈາກກັນໄປກະຂໍຂອບອົກຂອບໃຈພໍ່ບຸນທຳທີ່ຢູ່ຕ່າງປະເທດທີ່ສະໜັບສະໜູນ ສົ່ງເງິນມາຝາກພວກເຮົານີ້ເປັນສະພານບຸນນະ ແລ້ວກະວັນຄ້າຍວັນເກີດຂອງພໍ່ບຸນທຳຂ້ອຍເນາະ ໃນວັນທີ 17 ໃນມື້ນີ້ກໍຂໍໃຫ້ຜູ້ໃຫຍ່ ຂໍໃຫ້ພໍ່ໃຫ້ແມ່ທັງຄອບຄົວຢູ່ດີມີແຮງ ຢູ່ເຢັນເປັນສຸກ ລ່ຳລວຍຕະຫຼອດໄປທຸກຄົນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆເດີ.